ຽງລົດສຽງລາງ ຈີກກວກກວກເນາະ. ມາຈອບເບິ່ງນ້ອງເພິ່ນອີກກ່ອນພີ່ນ້ອງເອີຍ. ຂາຍເບິດແລ້ວບໍ່ໜໍ່ໄມ້ເພິ່ນເນາະ ມື້ນີ້. ໂອ້ ສອງອ້າຍນ້ອງຢືນຊະລ່ອນຄືເກົ່າພີ່ນ້ອງ ຍັງບໍ່ເບິດຢູ່. ໂອ້ ຍາກເດ້ໜໍ່ໄມ້ກໍໄດ້ພີ່ນ້ອງເອີຍເນາະ. ບໍ່ແມ່ນວ່າຊິຫາງ່າຍໄດ້ ຂາຍງ່າຍໄດ້ ໂຕນີ້ກໍໄດ້ເນາະ. ຫາມາລຳບາກແລ້ວ ມາຂາຍອີກກໍລຳບາກອີກເນາະ ເພາະວ່າອາໄສແບບລົດແລ່ນ ບາງເທື່ອທາງມັນດ່ຽນພີ່ນ້ອງເອີຍ. ສັງເກດເຫັນງ່າຍໆ ທາງມັນຕົງ ທາງມັນດ່ຽນແຫຼະ ຄົນຊິແລ່ນລົດໄວ ແລະເພິ່ນຈະກາຍຮ້ານນ້ອງເພິ່ນນະ. ຖ້າສ່ວນຫຼາຍນີ້ຕ້ອງເປັນໝ່ອງໂຄ້ງ ໝ່ອງເພິ່ນຫ້ວຍລົດເນາະ ວິວມັນຈັ່ງທຳເລເນາະ. ອັນນີ້ນີ້ເປັນການອ່ານເກມຊື່ຂອງບ່າວຈັນພີ່ນ້ອງເອີຍເນາະ. ສະເພາະທາງຕົງໄປຊີ້ນີ້ ຫ້ວຍ ຂ້ອຍຢຽບ 130-40 ກໍແມ່ນບໍ່ເຫັນແລ້ວໜໍ່ໄມ້ລາວນັ້ນນະເນາະ. ເອົ້າ ກະເປັນກຳລັງແຮງໃຈໃຫ້ນ້ອງມາຍນ້ອງທາຍເພິ່ນພີ່ນ້ອງເອີຍເນາະ. ກະ ໂອ້ຍ ເດັກນ້ອຍທີ່ໄຮ້ການສຶກສາພີ່ນ້ອງເອີຍ ບໍ່ມີໂອກາດໄດ້ຮ່ຳໄດ້ຮຽນເນາະ. ຢ່າຮ່ຳຢ່າຮຽນຍ້ອນຄວາມຈົນ ສຸດແຕ່ວ່າລຸມັນເນາະ ແຕ່ວ່າຕົ້ນທຶນມັນບໍ່ມີ ກໍເລີຍເຮັດໃຫ້ພວກນ້ອງເພິ່ນກະຫາເຊົ້າໝູນຄ່ຳພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍເນາະ ຟ້າຫຼັງຝົນກະຍ່ອມ ຍ່ອມສົດໃສສະເໝີວ່າຊັ້ນຊະເນາະ. ມື້ນີ້ພີ່ນ້ອງເອີຍເນາະ ກະຫຼັງຈາກທີ່ບ່າວຈັນເຂົ້າມາລ່າສຸດນີ້ເນາະ ພີ່ນ້ອງ ກະເຮັດໃຫ້ທາງພໍ່ໃຈດີທ່ານໜຶ່ງພີ່ນ້ອງເອີຍ ເພິ່ນເປັນຄົນໄທເນາະ ເພິ່ນໄດ້ເບິ່ງໄດ້ຊົມແລ້ວກະ ໂອ້ ວ່າຊັ້ນ ເຫັນນ້ອງນ້ອຍເພິ່ນ ນ້ອງມາຍນ້ອງທາຍນີ້ສູ້ຊີວິດຂະໜາດເນາະ ກະເລີຍຢາກຊ່ອຍສະໜັບສະໜູນນ້ອງເພິ່ນໃຫ້ມີກຳລັງແຮງໃຈສູ້ຕໍ່ໄປວ່າຊັ້ນພີ່ນ້ອງເອີຍເນາະ. ເພິ່ນກໍເລີຍຝາກນ້ຳຈິດນ້ຳໃຈມາໃຫ້ນ້ອງເພິ່ນ ເພື່ອເປັນແຮງສູ້ຕໍ່ເນາະ. ກ່ອນອື່ນພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ເຈີກັບບ່າວຈັນຄືເກົ່າເນາະ. ກະວົນວຽນຢູ່ແຕ່ນ້ອງມາຍນ້ອງທາຍກັບນ້ອງສອນນີ້ແຫຼະພີ່ນ້ອງເອີຍເນາະ ເພາະວ່າເຮົາກະຊິເນັ້ນເປັນທີລະເຄສໄປກ່ອນເນາະ ເພາະວ່າຢາກໃຫ້ມັນແລ້ວໃນໜ້າທີ່ທີ່ເຮົາຮັບພີ່ນ້ອງເອີຍເນາະ. ເມື່ອເຮົາມີງົບແລ້ວ ເຮົາກໍຢາກເຮັດໃຫ້ມັນທ່ວງມັນແລ້ວເນາະ ກໍຈະເຝົ້າບົງເຝົ້າເບື່ອກັນເດ້ພີ່ນ້ອງເດີເນາະ. ເອົາ ມື້ນີ້ທາງພໍ່ເພິ່ນຝາກນ້ຳຈິດນ້ຳໃຈມາໃຫ້ນ້ອງເພິ່ນຄົນລະ 300 ບາດພີ່ນ້ອງເອີຍເນາະ ຖືວ່າຕີເປັນເງິນກີບເຮົາກໍປະມານ 180,000 ເນາະ 180,000 ນ້ອຍໆນີ້ແຫຼະພີ່ນ້ອງເອີຍເນາະ. ກະຍັງບໍ່ໄດ້ລວມຫັກທຳນົງທຳນຽມ ບໍ່ເປັນຫຍັງອັນນັ້ນພີ່ນ້ອງເອີຍເນາະ. ບ່າວຈັນເອົາເງິນບ່າວຈັນອອກໃຫ້ກໍໄດ້ພີ່ນ້ອງເອີຍ ໂຕສ່ວນທຳນຽມມັນເນາະ ຂໍໃຫ້ນ້ອງເພິ່ນມີການຊ່ວຍເຫຼືອເຂົ້າມາກໍແລ້ວກັນເນາະ. ໄປພີ່ນ້ອງເອີຍ ຜູ້ເຂົ້າໄປເບິ່ງໄປຊົມນ້ອງເພິ່ນ ຍັງບໍ່ເບິດເດ້ພີ່ນ້ອງເອີຍເນາະ. ບໍ່ມົ້ມໄດ້ເອົາໄປຕົ້ມເລີຍເນາະ ເອົາໄປເບິ່ງຄັກແລ້ວມື້ນີ້ພີ່ນ້ອງເອີຍ. ນ້ອງມາຍນ້ອງທາຍຢືນກັນຊ່ອຍລ້ອຍຢູ່ ໃສຄື ໂອ້ຍ ຈັບຂຶ້ນມາແລ້ວນ້ອງ ອັນລະບ່າວເຄີຍບອກຢູ່. ໂອ້ຍເນາະ ຍັງບໍ່ເບິດຢູ່ ຍັງຈັກຖົງບາດນີ້? ອ້າວ ເອົາ ເຮັດນີ້ໃດກ່ອນ ເຮັດນີ້ໃດກ່ອນ ຜູ້ປ້າລຸງເພິ່ນນັ່ງເບິ່ງຢູ່ເນາະ. ສະບາຍດີ ສະບາຍດີ ເນາະ ສະບາຍດີທຸກເທື່ອເດີລູກເດີ. ເອົາ ດຽວຫຍິບອັນນີ້ໝາກລະເບີດໃສ່ເຈົ້າກ່ອນ. ອຶບ ພີ່ນ້ອງເອີຍ ໂອ້ ໃສ່ຊຸດງາມຕົວະມື້ນີ້ ນ້ອງມາຍ ເອີຍ ນ້ອງທາຍເນາະ. ເອົາມາແຕ່ໃສລູກຫຼ້າ ເສື້ອເຈົ້າ ຊື້ເອົາບໍ່? ຮະ? ຊື້ ພໍ່ຊຽງ ພໍ່ຊຽງເອົາໃຫ້. ໂດຍ. ໂອ້ ພີ່ນ້ອງເອີຍເນາະ ຊຸດແບບນີ້ກໍໜ້າຮັກເໝືອນກັນເນຍເນາະ. ເສື້ອຕົວເກົ່າເຈົ້າ. ໂດຍ. ກິນເຂົ້າແລ້ວບໍ່? ກິນແລ້ວ. ກິນກັບຫຍັງ? ກິນກັບໜໍ່ໄມ້. ເນາະ ອ້າວ ແຊບຢູ່ດອກພີ່ນ້ອງເອີຍ ໜໍ່ໄມ້ຍາມນີ້ ໂອ້ຍ ມັນຫວານ ຈິ້ມກັບນ້ຳພິກເນາະ ແຊບເດ້ພີ່ນ້ອງເອີຍ. ເຮີ້ຍ ເນາະ ເຮັດຈັ່ງໃດເນາະພີ່ນ້ອງເອີຍ ຊິຊ່ອຍໃຫ້ນ້ອງເພິ່ນໄດ້ຂາຍງ່າຍຂຶ້ນນີ້ເນາະ. ມັນຕ້ອງ ຢາກເຮັດໃຫ້ຢູ່ ແຕ່ວ່າມື້ນີ້ມັນຄ່ຳເດ້ພີ່ນ້ອງເອີຍເນາະ. ຕ້ອງເອົາໄມ້ຕອກໃຫ້ມັນເລມາແບບນີ້ ຖ້າເຮົາຫ້ອຍແລ້ວຄົນຊິເຫັນເດ້ເນາະ ແມ່ນບໍ່? ໂດຍ. ອັນນີ້ກະຂ້າງໃນກະເອົາໄວ້ວາງເນາະ. ຂ້າງໃນນີ້ກະເອົາໄວ້ແນວມັນອັນນັ້ນເອົາ ແບບເຮົາເອົາໄວ້ຊີ້ ໃຫ້ສັງເກດວ່າມັນບໍ່ເຫັນເນາະ ມັນບໍ່ເຫັນເນາະ ມັນບໍ່ເຫັນໜໍ່ໄມ້ນະ ຄົນກໍຊິແລ່ນກາຍເລີຍລູກຫຼາຍ. ດຽວ ມື້ໜ້າເດີ ມື້ອື່ນ ມື້ອື່ນມີເວລາ ດຽວລາວບ່າວຊິແລ່ນມາຕອກໄມ້ຊ່ຳນີ້ກໍໄດ້ນີ້ ແລ້ວກໍຕອກເຫຼັກຕະປູໃສ່ໃຫ້ມັນຂຶ້ນມາ ເລຂຶ້ນມາ ຢ່າງນັ້ນນີ້ ຫ້ອຍມັນກໍຊິຍ່ອຍຍ່າງຢູ່ ທຸກຄົນກໍມາເຫັນນີ້ເນາະ. ດຽວຊິລອງໃຫ້ເບິ່ງເດີ ເພື່ອຊ່ອຍໃນການຂາຍຂອງເຈົ້າມັນໄວຂຶ້ນເນາະ. ໂດຍ. ເປັນຈັ່ງໃດ ສະໜັບສະໜູນນ້ອງເພິ່ນກໍຈົນກະເປົາກໍຈົນຊິແຫ້ງແລ້ວເນາະ. ເມື່ອກີ້ນີ້ກໍສະໜັບສະໜູນນ້ອງເພິ່ນໄປ 100,000 ແລ້ວພີ່ນ້ອງເອີຍ. ເຮັດຈັ່ງໃດເນາະບາດນີ້ພີ່ນ້ອງເອີຍ. ຄຳບໍ່ເບິດໄປຊີ້ເດ້ ເອົາເຂົ້າໄປບໍ່ ຄືຫ້ອຍໄວ້ນີ້ເລີຍ? ຮະ? ເອົາເຂົ້າໄປໃນເຮືອນບໍ່ ຄືຫ້ອຍໄວ້ໄປຊີ້? ເຮືອນ. ເອົາເຂົ້າໄວ້ເນາະ ຢ້ານວ່າຫ້ອຍໄວ້ກາງຄືນ ຫ້ອຍໄວ້ແບບນີ້ເລີຍ. ໂດຍ. ຫ້ອຍໄວ້ແບບຊີ້ ຄົນກໍເອົາໄດ້ກາງຄືນມາເນາະ ແມ່ນບໍ່? ໂດຍ. ເຮົາຕ້ອງເອົາເຂົ້າໄວ້ເຮືອນກ່ອນ ແລ້ວມື້ອື່ນຈັ່ງອອກມາແຂວນໃໝ່ເນາະ. ໂດຍ. ພີ່ນ້ອງ ອັນອີ່ຫຼ້າ ເຈົ້າວ່າເຈົ້າອັນຈັກປີເກາະ? 11. 11. ໂດຍ. ຜູ້ນີ້ 10 14. 14 ພີ່ນ້ອງ ເອື້ອຍກັບນ້ອງເນາະ. ພໍ່ມາແລ້ວບໍ່ ແຕ່ເຮັດວຽກ? ມາແລ້ວ. ຫຶ? ມາແລ້ວ. ມາແລ້ວ. ໂດຍ. ເນາະ ກະໜຶ້ງເຂົ້າແລ້ວບໍ່ມື້ນີ້? ແລ້ວຮຽບຮ້ອຍແລ້ວບໍ່? ແລ້ວ. ເນາະ ເອົ້າ ພີ່ນ້ອງເອີຍ ກະພົບພໍ້ນ້ອງເພິ່ນມື້ນັ້ນ ກະເພິ່ນຫາບ ປູ້ເນາະ ຫາບໄປພຸ້ນແຫຼະ ໄປຂາຍ ຊິໄປຂາຍຢູ່ຕົວເມືອງຕະຫຼາດ ມັນເປັນຊຸມຊົນແດ່ ແຕ່ສ່ວນຫຼາຍນ້ອງເພິ່ນຈະບໍ່ຄ່ອຍໄດ້ຫາບໄປເນາະລູກເນາະ ມັນໄກເນາະ. ໂດຍ. ມີແຕ່ອາໄສໂຊກພີ່ນ້ອງເອີຍ ມື້ໃດຄົນແວະ ຫຼືວ່າມື້ໃດຫວຽດມາກະໄດ້ຂາຍເນາະ. ໂດຍ. ເຮັດຈັ່ງໃດລະບາດ ຍັງສີ່ເນາະ. ອ່ະ ບໍ່ເປັນຫຍັງພີ່ນ້ອງເອີຍເນາະ ມື້ນີ້ທາງລາວບ່າວເຂົ້າມາຫາເຈົ້າລອບຄ່ຳເນາະພີ່ນ້ອງເນາະ ກະຢາກມືດໄດ້ແຫຼະມື້ນີ້ ໃຄແຕ່ວ່າຝົນບໍ່ຕົກເນາະພີ່ນ້ອງເນາະ. ມີພໍ່ລຸງທ່ານໜຶ່ງເນາະ ເພິ່ນຝາກນ້ຳໃຈມາໃຫ້ອີ່ຫຼ້າ. ໂດຍ. ເພິ່ນຢູ່ພຸ້ນ ຝັ່ງໄທພຸ້ນ ຢາກໄປເຮັດວຽກຢູ່ບໍ່? ຢູ່ໄທຢາກໄປບໍ່? ຮະ? ຢາກໄປ ບໍ່ມີເງິນ. ເຈົ້າຊິກ້າໄປຢູ່ບໍ່? ເພິ່ນຊິມີຄົນມາເອົາໄປເຮັດວຽກນຳ ຊິກ້າໄປນຳເພິ່ນບໍ່? ຢ້ານ ບໍ່ເປັນພາສາ. ບໍ່ເປັນພາສາໄທ. ໂດຍ. ເວົ້າບໍ່ເປັນບໍ່ພາສາໄທ? ເວົ້າໃຫ້ປ້າລຸງເພິ່ນຟັງແດ່. ບໍ່ເປັນ. ບໍ່ເປັນເລີຍ? ໂດຍ. ເອົ້າ ແບບວ່າບໍ່ໄດ້ເບິ່ງບໍ່ສະ ໂທລະສັບອີ່ຫຍັງ ແບບວ່າໂທລະທັດ ແບບ ສະຫວັດດີຄ່າ ອະໄລປະມານ ເວົ້າໄດ້ບໍ່? ບໍ່ເປັນ. ບໍ່ເປັນ ມີແຕ່ຫົວພຸ້ນ. ພາສາລາວຍັງບໍ່ເປັນ ເນາະ ພາສາລາວຍັງບໍ່ຢາກໄດ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອີຍ ເນາະ ເຮັດຈັ່ງໃດລະບາດນີ້? ເອົ້າ ມື້ນີ້ພໍ່ລຸງຢູ່ຝັ່ງໄທເດີອີ່ຫຼ້າເດີເນາະ. ໂດຍ. ເພິ່ນຝາກນ້ຳໃຈມາໃຫ້ເຈົ້າເນາະ ເພື່ອໃຫ້ເຈົ້າມີແຮງສູ້ຕໍ່. ມື້ອື່ນໄປອີກບໍ່ນີ້ ຫາໜໍ່ໄມ້? ບໍ່ ມື້ອື່ນວັນອາທິດ. ໂອ້ ລືມໄປ ວັນອາທິດແມ່ນຢຸດຕິ ໂດຍ ຄວາມສຳພັນໃດໆເລີຍພີ່ນ້ອງເອີຍເນາະ ຢຸດຕິການເຮັດການສ້າງ ມີແຕ່ພັກຜ່ອນຢູ່ເຮືອນ. ໂດຍ. ເນາະ ເປັນສາສະໜາຄຣິສຕຽນ ພະເຢຊູ ພີ່ນ້ອງເອີຍ ງົດຂ້າສັດຕັດຊີວິດ ບໍ່ບຽດບຽນສັດໂລກວ່າຊັ້ນຊະເນາະ. ໂອ້ ໜໍ່ໄມ້ມັນກໍຊິປົ່ງຂຶ້ນນຳຫຼາຍແລ້ວຊັ້ນນີ້ພີ່ນ້ອງເອີຍເນາະ ນ້ອງເພິ່ນບໍ່ໄດ້ໄປຫາເດ້ມື້ອື່ນເດ້ເນາະ ຢູ່ເຮືອນມື້ອື່ນວ່າຊັ້ນພີ່ນ້ອງເອີຍ. ເອົ້າ ເນາະ ມາເບິ່ງກັນເດີພີ່ນ້ອງເດີ. ທາງພໍ່ໃຈດີເພິ່ນບໍ່ປະສົງອອກນາມມື້ນີ້ພີ່ນ້ອງເອີຍ ມອບນ້ຳໃຈ ຫຼືວ່າເປັນເງິນເນາະ ເພື່ອໃຫ້ເຈົ້າມີແຮງສູ້ຕໍ່ເດີລູກຫຼ້າເດີ. ໂດຍ. ເນາະ ຄົນລະ 300 ບາດ ແຕ່ວ່າ 180,000 ກວ່າພັນໜ້ອຍໆນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າບ່າວຈັນນີ້ຊິອອກເງິນຕົວເອງໃຫ້ເປັນ 200,000 ເລີຍເນາະ ມັນກະເທີນເນາະ. ໂດຍ. ໃຫ້ເປັນ 200,000 ເລີຍ ຄົນລະ 200,000 ກີບເດີ ຫຼືວ່າ 300 ບາດເນາະພີ່ນ້ອງເນາະ. ບໍ່ເປັນຫຍັງເນາະ ອອກຊ່ອຍກັບພໍ່ລຸງເພິ່ນ ຊິມອບໃຫ້ເຈົ້າເດີ. ໂດຍ. ຄົນລະ 200,000 ອີກລະເນາະ. ໂດຍ. ນ້ອງທາຍ ພີ່ນ້ອງ ອັນນີ້ນ້ອງໄມ້ເນາະ. ໃຈ. ພີ່ນ້ອງເນາະ ໄດ້ເງິນແບບນີ້ແລ້ວ ຊຸມເຈົ້າບໍ່ຕ້ອງກຽດຄ້ານເດີລູກເດີ ບັດເດີ. ໂດຍ ເນາະ ບໍ່ແມ່ນວ່າພວກອັນລະບ່າວມາເອົາເງິນເອົາຫຍັງໃຫ້ ໂອ້ຍ ຂ້ອຍບໍ່ໄປຫາກໍໄດ້ດອກ ເພິ່ນເອົາເງິນມາໃຫ້ຢູ່. ໂດຍ ບໍ່ໃຫ້ຄິດແບບນັ້ນເດີ. ໂດຍ ເນາະ ທີ່ເອົາເງິນໃຫ້ຊຸມເຈົ້ານີ້ຄື ຢາກໃຫ້ຊຸມເຈົ້າມີແຮງສູ້ໃນການໄປຫາເນາະ. ໂດຍ ອັນນີ້ເອົາເປັນທຶນແລ້ວກັນ ຖ້າຊຸມເຈົ້າໄປຊື້ກິນເນາະ. ໂດຍ ຊື້ກິນແນວມັນແຊບມັນນົວນີ້ ອາດຈະເບິດໃນມື້ດຽວນີ້ເນາະ. ໂດຍ ແຕ່ຖ້າເຈົ້າເອົາໄປຊື້ອຸປະກອນໃນການເຮັດວຽກເຈົ້າເນາະ. ໂດຍ ເປັນໝວກ ເປັນກຸບ ເປັນສົ້ງ ເປັນເສື້ອບໍ່ ມັນອາດຊິໄດ້ຕໍ່ຍອດໃຫ້ຊຸມເຈົ້າຫາເງິນຊິຫຼາຍກວ່ານີ້ກໍໄດ້ໃນພາຍພາກໜ້າເດີ. ໂດຍ ເນາະ ຈຳຄຳລະເວົ້າໄວ້ເນາະ. ໂດຍ ບໍ່ກຽດຄ້ານເດີລູກຫຼານເດີ. ໂດຍ ດຸໝັ່ນສະເໝີຕົ້ນສະເໝີປາຍເດີເນາະ. ໂດຍ ຜູ້ໃຫຍ່ເພິ່ນຈັ່ງມອງເຫັນເນາະ. ໂດຍ ຄືຊິໄດ້ຢູ່ດອກຜູ້ນີ້ພີ່ນ້ອງເອີຍເນາະ ແຕ່ວ່າແວວຕານີ້ເສົ້າແຮງເນາະ ແວວຕາແບບວ່າເຕັມໄປດ້ວຍຄວາມແບບມືດມົນນີ້ນະພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະລູກເນາະ. ໂດຍ ສູ້ໆເດີ. ໂດຍ ລະບ່າວເປັນກຳລັງໃຈໃຫ້ເດີ ຍິ້ມນີ້ເດີເນາະ. ຢ່າໜ້າບູດຫຼາຍ ຢ່າໜ້າບູດຫຼາຍ ອີ່ຫຍັງກໍເພງນະພີ່ນ້ອງເອີຍເນາະ ຢ່າໜ້າບູດຫຼາຍ. ຄິດບໍ່ອອກ. ໂອ້ ຄິດບໍ່ອອກແລ້ວພີ່ນ້ອງເອີຍເນາະ. ມີບໍ່? ມີ. ຢ່າໜ້າບູດຫຼາຍ ອີ່ຫຍັງເກາະເພງ ເອົາ ພີ່ນ້ອງເອີຍ ຜູ້ໃດຮູ້ຈັກເພງນີ້ກໍຄອມເມັນມາບອກນີ້ເດີເນາະ ມັນຕໍ່ໄປແນວໃດແດ່ພີ່ນ້ອງເອີຍເນາະ. ເອົາ ເກັບໄວ້ເງິນເດີ. ໂດຍ ເປັນທຶນຂອງຊຸມເຈົ້າ ຫຼືວ່າຊຸມເຈົ້າຊິເອົາໄປເຮັດຫຍັງບາດນີ້? ເງິນໄດ້ 200,000 ຊິເອົາໄປເຮັດຫຍັງຕໍ່? ເອົາໃຫ້ແມ່. ໃຫ້ແມ່ອີກແລ້ວ? ໂດຍ ພີ່ນ້ອງເອີຍເນາະ ໄດ້ລູກແບບນີ້ກໍດີເດ້ນີ້ຊະພີ່ນ້ອງເອີຍເນາະ. ໄດ້ຈັກ 10 ຄົນນີ້ກໍຫ້ອຍຄັກແລ້ວນີ້ເນາະ. ຫາເງິນມາໃຫ້ແມ່ ແມ່ບໍ່ຕ້ອງໄປໃສລະເນາະ ລູກຫາແຕ່ລະມື້. ແຕ່ວ່າຫາຍາກໄດ໋ຊະຄົນແບບນີ້ເນາະ. ບາງຄົນນີ້ຫາເງິນໄດ້ກໍໄປຊື້ຢູ່ຊື້ກິນເອງເນາະ ບໍ່ກ່ຽວກັບຄອບຄົວ. ແຕ່ນີ້ນ້ອງເພິ່ນຫາເງິນເພື່ອສົ່ງໃຫ້ຄອບຄົວ ຖືວ່າໜ້າສະໜັບສະໜູນນ້ອງເພິ່ນໄດ໋ພີ່ນ້ອງເອີຍເນາະ. ເອົາ ເງິນນີ້ບໍ່ແມ່ນເງິນລະບ່າວເດີ. ໂດຍ ເປັນເງິນຂອງທາງພໍ່ເນາະ ໃຈດີ ເພິ່ນກຳລັງນັ່ງເບິ່ງເຈົ້າຢູ່ອີ່ຫຼ້າເອີຍເນາະ. ໂດຍ ຜູ້ເພິ່ນກຳລັງນັ່ງຍິ້ມເປີຍໆໃສ່ຊຸມເຈົ້າຢູ່ເນາະ. ມີຫຍັງ ໂດຍ ຢາກເວົ້ານຳເພິ່ນບໍ່ນະ? ນົບມືຂຶ້ນແລ້ວກະຂອບມຸກຂອບໃຈເພິ່ນແດ່ອີ່ຫຼ້າເດີ. ເພິ່ນນັ່ງເບິ່ງຊຸມເຈົ້າ. ເອົາ ເວົ້າທີລະຄົນເດີ ໃຜຊິເວົ້າກ່ອນກໍໄດ້. ເອົາ ນົບມື ນົບມື. ໃຈເດີ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ໄດ້ເງິນເປັນແສນ. ໂດຍ ໂດຍ ໃຫ້ອວຍພອນໃຫ້ເພິ່ນແດ່ ໃຫ້ຢູ່ດີມີແຮງເດີ ໃຫ້ອາຍຸໝັ້ນຂວັນຍືນຊັ້ນ. ໃຫ້ໂຊກດີມີແຮງເດີ ໃຫ້ຂອງຜູ້ເວົ້າ. ບໍ່ເປັນຫຍັງຊັ້ນເນາະ ອີ່ນ້ອງເນາະ. ໂດຍ ຄ່ອຍຮຽນໄປເດີ. ຜູ້ນັ້ນເດ້ ຜູ້ນັ້ນເດ້ ຜູ້ນ້ອງເດ້. ຂອບໃຈເດີ ທາງຜູ້ໃຫຍ່ໃຫ້ເງິນນີ້ເດີ ຂ້ອຍດີໃຈແລ້ວ. ຂໍໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍເດີ. ໃຫ້ອາຍຸໝັ້ນ ໃຫ້ຍືນ. ເອົາ ໄດ້ແລ້ວ ໄດ້ແລ້ວເນາະ. ຕ່າງຄົນຕ່າງສະໄຕກັນໃນການອວຍໄພອວຍພອນ ພີ່ນ້ອງເອີຍເນາະ. ຄົນເຮົາກະຕ່າງຄົນຕ່າງຄວາມຄິດເນາະ ຊິໃຫ້ຄືກັນເບິດເລີຍກໍບໍ່ເປັນໄປບໍ່ໄດ້. ນ້ອງເພິ່ນອວຍພອນແບບນີ້ ກໍອາດຊິເປັນບຸກຄະລິກຂອງພວກນ້ອງເພິ່ນເນາະ. ມັນກະເປັນໃນອີກແບບໜຶ່ງວ່າຊັ້ນຊະ. ເອົາເນາະ ພີ່ນ້ອງເອີຍ ກະລົດລາງຫຼາຍໆ ຍາມຄ່ຳເນາະ ອີ່ຫຼ້າເນາະ. ໂດຍ ລະມັດລະວັງເດີ. ມີບໍ່ ເຄີຍມີບໍ່ ຄົນມາຈັບເອົາແລ້ວໄປເລີຍ ມີບໍ່? ບໍ່ມີ. ຫຶ? ບໍ່ມີ. ໂອ້ ເນາະ ບໍ່ເຄີຍເນາະໂຕນີ້. ໂດຍ ຢ້ານແບບວ່າມາແລ້ວ ລົງມາປຸບປັບແລ້ວ ເອົາໜໍ່ໄມ້ມາໃຫ້ຂ້ອຍ ໄປເລີຍຊິ ມີບໍ່? ບໍ່ມີ. ຢ້ານເດ້ຂ້ອຍເນາະ ພີ່ນ້ອງ ຢູ່ໃກ້ທາງແບບນີ້ມັນສຸ່ມສ່ຽງເດ້ ບາງຄົນກໍໄດ້ເນາະ. ເອົາ ມື້ໜ້າດຽວລະບ່າວຊິມາປະຍຸກການຂາຍເຈົ້າໃຫ້ໃໝ່ເດີ. ໂດຍ ດຽວຊິລອງເບິ່ງສູດນີ້ ຂ້ອຍວ່າໄດ້ຜົນແນ່ນອນ. ຖ້າເຈົ້າເຮັດແບບນີ້ນີ້ ມັນຊິມືດ ວິວມັນຊິບໍ່ເຫັນ. ໂດຍ ດຽວມື້ໜ້າ ມື້ໜ້າດຽວລະບ່າວຊິພາເຮັດເນາະ. ໂດຍ ຮັບຮອງຂາຍບໍ່ດີກວ່າເກົ່າແນ່ນອນ. ເອີຍເນາະ ໜຶ້ງເຂົ້າຮຽບຮ້ອຍມື້ນີ້. ໂດຍ ອາບນ້ຳແລ້ວບໍ່ມື້ນີ້? ຍັງບໍ່ອາບ. ນ້ອງເພິ່ນຕ້ອງຖ້າມັນຄ່ຳກ່ອນ ເພາະວ່ານ້ອງເພິ່ນບໍ່ມີທີ່ກຳບັງໃນການອາບນ້ຳເນາະ. ເພາະວ່າຫ້ອງນ້ຳບໍ່ມີ ພີ່ນ້ອງເອີຍ. ເອົາເນາະ ໂອເຄ ມີແຕ່ຄືຊິຂາຍບໍ່ເບິດດອກມື້ນີ້ພີ່ນ້ອງເນາະ. ເຮັດຈັ່ງໃດເດ? ມັນແຮມຄືນນີ້ມັນບໍ່ແຊບເດ້ໜໍ່ໄມ້ເນາະ. ໂດຍ. ມາ ສາວບ່າວເຄີຍລະ ຂອບມຸກຂອບໃຈບ່າວຫຼາຍໆ. ໂດຍ ສະບາຍດີ. ໂດຍ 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 ພີ່ນ້ອງເອີຍເນາະ ແຂນກ່ອນເນາະ ໃຫ້ມັນມືດກວ່ານີ້ກ່ອນຈຶ່ງມາເອົາເນາະ. ໂດຍ. ຈັກເທື່ອມີຄົນຫຼົງຫຼໍມາ ເພິ່ນຫິວໜໍ່ໄມ້ໜໍ່ຕອກມາ ເພິ່ນອາດຊິຊື້ກໍໄດ້ເດ້. ໂດຍ. ຂໍໃຫ້ໂຊກໝານ ຂໍໃຫ້ເບິດໄວໆເດີ. ໂດຍ. ໄປ ເຂົ້າໄປໃນຕໍ່ ເຂົ້າໄປໃນບ້ານເຈົ້າຕໍ່ກ່ອນເນາະ. ພໍ່ແມ່ເຈົ້າມາແລ້ວບໍ່ ພີ່ນ້ອງເອີຍ? ມາແລ້ວ. ເອີຍເນາະ ຢືນຂາຍຍັງບໍ່ໄດ້ຢູ່ພີ່ນ້ອງເອີຍ. ມີຄອມເມັນໜຶ່ງຢູ່ ເພິ່ນໃຫ້ບ່າວຈັນຂຽນເປັນຫຼັກການຂາຍຂອງເພິ່ນວ່າຊັ້ນພີ່ນ້ອງເອີຍເນາະ. ຕ້ອງຂຽນໄວ້ວ່າ ມົ້ງອີກ 100 ແມັດຂ້າງໜ້າມີໜໍ່ໄມ້ຂາຍວ່າຊັ້ນພີ່ນ້ອງເອີຍເນາະ. ຕ້ອງຂຽນວ່າປ້າຍໃຫ້ນ້ອງເພິ່ນແດ່ວ່າຊັ້ນເນາະ. ຈັກຊິຂຽນຈັ່ງໃດເດ້ພີ່ນ້ອງເອີຍເນາະ. ອຸປະກອນກໍບໍ່ມີ ມັນຕ້ອງມີໄມ້ ຕ້ອງມີປາກກາ ມິກສໍເດ້ນີ້ພີ່ນ້ອງເອີຍເນາະ. ເນາະ ເອົາ ເກັບໄວ້ ເກັບໄວ້ ລະວັງມັນເຫ່ຍເດີເງິນເດີ. ໂດຍ. ໄປໃສເບິດລະ ສະໝ້ອຍສະໝີມິດຈີລີຢູ່ ພໍ່ແມ່ ບໍ່ແມ່ນໄປຫາອາບນ້ຳອາບທ່າເບິດລະບໍ່ພີ່ນ້ອງເອີຍເນາະ. ອ້າຍ ສິ່ງທີ່ວ່າຈັນສະດຸດຕາທີ່ສຸດເລີຍນີ້ຄືໄກ່ເນາະ ເຮືອນລາວນີ້ໄກ່ຫຼາຍ ໄກ່ ລ້ຽງໄກ່ແບບວ່າຫຼາຍເນາະ. ໂດຍ. ໜ້າສະໜັບສະໜູນເດ້ພີ່ນ້ອງເອີຍເນາະ. ອ້າວ ເນາະ ກະນີ້ແຫຼະພີ່ນ້ອງເອີຍເນາະ. ອົດຢູ່ໄປເດີລູກຫຼານເດີ. ໂດຍ. ເຮືອນຊານກະຫາສ້ອມແຊມໃຫ້ພໍ່ເຈົ້າເອົາ. ໂອ້ຍ ຈັກຊິເຮັດຈັ່ງໃດ ຮູໂຕນີ້ແຫຼະຮົ່ວແຮງກວ່າໝູ່ເນາະ ປຽກເປຍເບິດເລີຍພີ່ນ້ອງເອີຍ. ຄືຊິບໍ່ໄດ້ຕຳເຂົ້າຫຼາຍມື້ເຕີບເນາະບາດນີ້ເນາະ. ໂດຍ. ບໍ່ມີເຂົ້າຕຳ ບໍ່ມີເຂົ້າຕຳ. ເອີ ກໍເພື່ອຊິກິນເບິດນີ້ກໍຫາເງິນຊື້ເອົາບາດນີ້ເດີ. ໂດຍ. ໄດ້ເງິນຊ່ຳນີ້ແລ້ວໂຮມໄວ້ ໂຮມໄວ້ ພໍໄດ້ຈຸບເຂົ້າກະສອບໃຫຍ່ແລ້ວໄປຊື້ເຂົ້າເນາະ. ໂດຍ. ເອີ ພີ່ນ້ອງເອີຍເນາະ ຢ່າໄປຊື້ດິນແນວອື່ນເດີລູກຫຼານເດີ. ໂດຍ. ເອົາ ດີໃຈນຳເດີ ໄດ້ລາງວັນມື້ນີ້. ໂດຍ. ລາງວັນຄົນຂະຫຍັນເດີນີ້ເດີ. ໂດຍ. ເອີ ດຸໝັ່ນອີກຕໍ່ໄປ ມື້ໜ້າມື້ໃນຫາໜໍ່ໄມ້ໃຫຍ່ມາຂາຍໃຫ້ລາວບ່າວອີກເນາະ. ໂດຍ. ບັດມື້ຊິເມືອລາວບ່າວຊິຊື້ມາຝາກນ້ອງເຊີ ພີ່ນ້ອງເອີຍເນາະ. ເອົາ ມື້ນີ້ທາງລາວບ່າວຂໍໂຕລາກ່ອນ ໄປຫາພັກຜ່ອນກ່ອນບາດນີ້. ໂດຍ. ຄ່ຳແລ້ວພີ່ນ້ອງເອີຍເນາະ. ລະແກເມື່ອຍຫຼາຍນີ້ ລະແກບໍ່? ໂດຍ. ລະແກລຶເນາະ ເມື່ອຍຫຼາຍເນາະ. ໂດຍ. ເອີ ລະແກ ລະແກລຶ. ໂອ້ຍ ເມື່ອຍແຮງ ບໍ່ໄຫວລະ. ອາບນ້ຳນີ້ວ່າຈັ່ງໃດພາສາເຈົ້າ? ເປື່ອຍດາວ. ຮະ? ເປື່ອຍດາວ. ເປື່ອຍເລີະ. ເປື່ອຍດາວ. ເປື່ອຍເລີະ. ເອີ ເປື່ອຍເລີະ ແມ່ນບໍ່? ໂດຍ. ເປື່ອຍເລີະ ອາບນ້ຳເນາະ. ໂດຍ. ເອີ ອາບນ້ຳນີ້ຄືເປື່ອຍເລີະ. ບໍ່ອາບນ້ຳເດ້ ບໍ່ອາບນ້ຳ. ຕູນເປື່ອຍດາວ. ຮະ? ຕູນເປື່ອຍດາວ. ອຸ້ຍ ເປື່ອຍເລີະ. ໂອ້ຍ ໂອ້ຍ ເອີ ຖາມນ້ອງເພິ່ນໄປຊື່ໆດອກພີ່ນ້ອງ ເວົ້າປຸບແລ້ວກໍລືມປັບເນາະ. ໄກ່ວ່າຈັ່ງໃດ? ໄກ່ ຈວຍ. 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 ເປັດເດ້? ເຕຍ. ເຕຍ. ເອີ ໝານີ້ຈໍເນາະ. ໂດຍ. ເອີ ເອົ້າ ພີ່ນ້ອງ ຮຽນຮູ້ວັນລະຄຳແລ້ວກັນເນາະ ເວົ້າໄປຫຼາຍມັນຊິລືມເນາະ. ໂດຍ. ມື້ໜ້າຊິມາຖາມໃໝ່ອີກເດີ. ໂດຍ. ໂອເຄ ມື້ອື່ນຊິເຂົ້າມາຫາໃໝ່ອີກ ມື້ນີ້ໄປແລ້ວອີ່ຫຼ້າ. ໂດຍ. ສະບາຍດີ. ສະບາຍດີ. ຂອບໃຈປ້າລຸງແດ່ ເພິ່ນນັ່ງເບິ່ງ ຂອບໃຈເດີເບິດສຸຄົນຊະ. ຂອບໃຈເດີທຸກຄົນ. ເນາະ ຕິດຕາມນ້ອງ ຮັກແພງນ້ອງເນາະ ພີ່ນ້ອງເນາະ. ເອົາ ລາກ່ອນເນາະ ສະບາຍດີ. ສະບາຍດີ. ເອີ ໄປໆ ພີ່ນ້ອງເອີຍ ໄປອີ່ຫຼ້າເນາະ ຫາອາບນ້ຳອາບທ່າ ບັດນີ້ພັກຜ່ອນເດີ. ມື້ອື່ນອາດຊິເຫັນນ້ອງເພິ່ນຢູ່ເຮືອນຢູ່ພີ່ນ້ອງເອີຍ ເພາະວ່ານ້ອງເພິ່ນບໍ່ໄດ້ໄປໃສມື້ອື່ນເນາະ ເພາະວ່ານ້ອງເພິ່ນຢຸດມື້ອື່ນພີ່ນ້ອງເອີຍ ເປັນມື້ພັກຜ່ອນວ່າຊັ້ນຊະ. ໂທ້ ອຸ້ຍ ບັກມ່ວງລາວກໍລົກອີ່ຫຼີພີ່ນ້ອງເອີຍເນາະ. ໂອ້ ໂອນໂຕນຢູ່ ກົນເມືອປູກຢູ່ອັນບ້ານເດ້ພີ່ນ້ອງເອີຍເນາະ. ຄັນຜາຍເດ້ ຄືຊິຄັກເນາະ. ເອົ້າ ພີ່ນ້ອງເອີຍ ກະເຮືອນຂອງພໍ່ຕູ້ອາລຽກເພິ່ນກໍຍັງບໍ່ແລ້ວ ເພາະວ່າຊ່າງຍັງບໍ່ມາເນາະ ຊ່າງເພິ່ນຄາໄປນຳເຂົ້າ ພີ່ນ້ອງເອີຍ ກໍເລີຍຊ້າແດ່ວ່າຊັ້ນຊະເນາະ. ເອົ້າ ຈັ່ງໃດກະຂໍຂອບມຸກຂອບໃຈເດີເນາະ ຂໍຂອບບຸນຂອບຄຸນທາງພໍ່ໃຈດີເນາະ ເພິ່ນບໍ່ປະສົງອອກນາມ ເນາະ ຝາກປັດຈິດປັດໄຈ ຝາກນ້ຳຈິດນ້ຳໃຈມາໃຫ້ນ້ອງວາຍກັບນ້ອງທາຍເນາະ ນ້ອງທາຍກັບນ້ອງມາຍ ເດັກຂະຫຍັນພີ່ນ້ອງເອີຍ ແຕ່ຕົ້ນທຶນບໍ່ມີເນາະ ໃຫ້ມີກຳລັງແຮງໃຈຄົນລະ 300 ບາດ. ທາງພໍ່ລຸງເພິ່ນຝາກມາ 600 ພີ່ນ້ອງເອີຍເນາະ. ບ່າວຈັນກໍເພີ່ມໃຫ້ນ້ອງເພິ່ນໄປເລີຍເມື່ອກີ້ນີ້ເນາະ ໃຫ້ເປັນ 200,000 ກີບຕໍ່ຄົນເນາະ. ເອົາ ຈັ່ງໃດກໍຂອບພະຄຸນທາງພໍ່ໃຈດີຫຼາຍໆເນາະ. ຂໍໃຫ້ພໍ່ຈົ່ງມີແຕ່ຄວາມສຸກທາງກາຍທາງໃຈເດີພໍ່ເດີເນາະ. ໄດ້ບຸນໄດ້ກຸສົນເນາະ ຊ່ອຍຄົນຄົນໜຶ່ງໃຫ້ມີກຳລັງ ໃຫ້ມີອາຍຸຍືດໄປອີກວ່າຊັ້ນຊະ ຕໍ່ຍອດໄປ. ກະຂໍໃຫ້ພໍ່ຈົ່ງມີແຕ່ຄວາມຈະເລີນໄປໜ້າເນາະ ພີ່ນ້ອງເນາະ. ປາສະຈາກໂລກໄພໄຂ້ເຈັບ ສຸກກາຍສະບາຍໃຈ ພີ່ນ້ອງເອີຍເນາະ. ປາດຖະໜາສິ່ງໃດຂໍໃຫ້ສົມໃຈປາດຖະໜາເດີເນາະ. ເອົາ ມື້ນີ້ລ່ຳລາພ້ອມບັນຍາກາດເຮືອນຫຼັງນ້ອຍຄອຍຫວັງ ພີ່ນ້ອງເອີຍເນາະ. ໄປແລ້ວ ສະບາຍດີ.